ມື້ນີ້ທາງຮ້ານເຮົາກໍຈະມາສາທິດການປ່ຽນແບັດໂນ້ດບຸກ Dell Latitude E7270. ຂັ້ນຕອນທຳອິດ ເຮົາຈະໄດ້ຫັນນັອດດ້ານຫຼັງເຄື່ອງອອກ, ພະຍາຍາມເຊັກເບິ່ງນັອດນ້ອຍໆຫຼັງເຄື່ອງ, ມັນຈະມີສອງອັນທີ່ຈະໄດ້ຫັນອອກນຳ. ຫຼັງຈາກເປີດຝາຫຼັງແລ້ວ, ເຮົາກໍຈະຫັນນັອດທີ່ຈັບກ້ອນແບັດອອກ, ໂດຍທັງໝົດຈະມີສອງອັນ. ຕໍ່ໄປເຮົາຈະຖອດສາຍແບັດເຕີຣີອອກ, ບ່ອນນີ້ຄວນລະມັດລະວັງ, ຢ່າດຶງແຮງຈົນເກີນໄປ, ອາດຈະເຮັດໃຫ້ສາຍຂາດຈົນໃຊ້ງານບໍ່ໄດ້. ຫຼັງຈາກສຽບສາຍແບັດແລ້ວແລ້ວ, ເຮົາຈະເກັບສາຍແບັດ ແລະ ເກັບກ້ອນແບັດເຂົ້າທີ່, ຈາກນັ້ນຫັນນັອດຈັບໄວ້ຄືເກົ່າ. ຫຼັງຈາກນັ້ນກໍປິດຝາຫຼັງໂນ້ດບຸກ. ຕໍ່ໄປເຮົາກໍຈະມາເປີດເຄື່ອງລອງເບິ່ງ. ຖ້າເຄື່ອງເປີດຂຶ້ນຄືໃນຄລິບ, ກໍສະແດງວ່າໂນ້ດບຸກໃຊ້ງານໄດ້ປົກກະຕິ.